ຜູ້ຟັງເອີຍ, ເພິ່ນວ່ານານມາແລ້ວເຫິງປານໃດບໍ່ໄດ້ກ່າວບອກໄວ້ນະ ກະແຕ່ພຽງວ່າຕັ້ງແຕ່ຄາວຝູງໝູສັດໃຫຍ່ນ້ອຍທີ່ຢູ່ໃນໃຕ້ລຸ່ມຟ້ານີ້ນາ ເວົ້າຈາໄດ້ດອກດັ່ງຄົນນັ້ນແຫຼະແລ້ວພີ່ນ້ອງ. ເລື່ອງນີ້ນະ ເລີ່ມຕົ້ນຈາກແມງໝີ່ກັບແມງວັນ ເພິ່ນໄດ້ເອົາຄວາມຝັນມາກ່າວຂານໃຫ້ກັນຮູ້. ຄືນນີ້ກູຝັນໄດ້ໄປຕອມດອກຂ້ອງໃຫຍ່ ຂາສີມາເກືອບແມ່ນອອກດອກບໍ່ໄດ້ ເພາະມັນກວ້າງໃຫຍ່ເອເລ. ກູຫຼົງທາງອອກແມ່ໝໍ. ໝໍແມງວັນວ່າ ອ້າວ ແລະແມ່ນຫຍັງທີ່ກວ້າງທີ່ໃຫຍ່ທີ່ມຶງວ່າຫັ້ນນະ? ຫີຊ້າງແມ່ໝໍ ຫີຊ້າງ. ເອີຍ ກູນີ້ມົນເຂົ້າໄປດົມໆ ທາງໃນ ທາງໃນນີ້ມີແຕ່ນ້ຳເຍີ້ມ ບາດຊິຂາຊິອອກມາແມ່ໝໍ ກູ ໂອ້ຍ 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 ດຽວ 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 ບັກແມງວັນ ບັກແມງວັນ ມຶງຢຸດກ່ອນ. ກູນີ້ອອກບໍ່ໄດ້ແມ່ເອີຍ ເກືອບແມ່ນອອກບໍ່ໄດ້ ກູຫຼົງທາງ ເພາະມັນກວ້າງມັນໃຫຍ່. ໂອ້ຍ ອ້າຍ ໂອ້ຍ ໂອ້ຍ ດຽວ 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 ບັກແມງວັນ ມຶງຢຸດກ່ອນ. ໂອ້ຍ ດຽວນີ້ແມ່ມຶງຊິຢຸດ. ເອົາ ຢຸດເຮັດຫຍັງເລີຍ ມຶງບໍ່ຢາກຟັງຕິໝໍ? ໂອ້ຍເນາະ ກະຢາກຟັງຢູ່ບັກຫາມຶງເອີຍ ແຕ່ວ່າຄຸຍກູແຂງ. ໂອ້ຍ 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 ແຕ່ພໍສ່ຳຫີຄົນນີ້ກູກະຄຶກແລ້ວໄດ໋ບັກຫາມຶງເອີຍ. ອັນນີ້ຫີຊ້າງວະນີ້ແມ່. ໂອ້ຍ ຕາຍ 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 ກູຕາຍບາດນີ້.